ພີ່ນ້ອງເອີຍ ມາຕໍ່ບາດນີ້ເນາະ. ຕອນນີ້ກໍຮອດເວລາທ່ຽງແລ້ວພີ່ນ້ອງເອີຍ. ໂຕ ເຮັດຫຍັງກິນ? ຮະ? ເຮັດຫຍັງກິນ? ຕຳຫຸ່ງບໍ່? ໂອເຄ. ບໍ່ ແກງໄກ່ແມ່ນບໍ່? ແກງເອົາໄວ້ແລ້ວ ແກງເອົາໄວ້ແລ້ວເນາະ. ໂດຍ ໂດຍ ແຕ່ວ່າຂາດຕຳບັກຫຸ່ງບໍ່ໄດ້ພີ່ນ້ອງເອີຍ. ບ່າວນ້ອຍກັບບ່າວພອນນີ້ຄືວ່າສຸດມັກແຫຼະພີ່ນ້ອງເອີຍ. ຈັກໃຜຊິຕຳເດີ ເຄື່ອງຄົບຢູ່ບໍ່ເນາະ? ຂົ້ວນີ້ ອໍ ມາຂົ້ວກໍໝົດແລ້ວເດ້. ອໍ ໄກ່ກິນ ຄວາຍກິນ ຄວາຍກິນ ເອົາແລ້ວ ເວົ້າໄປແລ້ວ. ຄວາຍກິນໝາກຖົ່ວເນາະ. ເອີ ຂ້ອຍເສຍດາຍ ມັນເຂົ້າຮົ້ວ ບໍ່ໄດ້ອັດຮົ້ວບໍ່ ຫຼືແນວໃດ? ອໍ ເນາະ ຕອນນີ້ກໍເປັນເວລາທ່ຽງແລ້ວເນາະ. ຖືວ່າທາງສ້າງນ້ຳບາດານເຮົາກໍແບບວ່າເລີ່ມຫິວເຂົ້າແລ້ວພີ່ນ້ອງເອີຍເນາະ. ບັດນີ້ທາງນ້ອງໆເພິ່ນກຳລັງຊິຕຳໝາກຫຸ່ງກິນກັບແກງໄກ່ວ່າຊັ້ນ. ແກງໄກ່ລາດບ້ານເຮົາພີ່ນ້ອງເອີຍເນາະ. ເຮືອນກະໂຍດເຢດໂຍດເຢດ ຄືຊິເປັນຕາຮັກແທ້ນີ້ບໍ່? ໂອ້ຍ ຢຽບຄັກ ຂະຍຸນມີຫຼາຍອັນນີ້ເນາະ ກໍບໍ່ມີຫຼາຍອັນ ລຽບຮ້ອຍເດ້. ເລີ່ມແດດແລ້ວພີ່ນ້ອງເອີຍ ແດດອອກມາແລ້ວ. ຜັກກໍມີລະ ເອົາ ເລີ່ມສັງຫານໝາກຫຸ່ງບັດນີ້ພີ່ນ້ອງເອີຍ. ກິນບໍ່ຕຳບັກຫຸ່ງ? ຮະ? ບໍ່ຢາກ. ເປັນຫຍັງເຜັດ? ກິນເຜັດບໍ່ໄດ້. ບໍ່ໃສ່ບັກພິກ ຕຳບໍ່ໃສ່ບັກພິກ. ເອີ ໝາກດິບນີ້ແຫຼະແຊບ. ຄັນໝາກເຫີມນະບໍ່ຈັກແຊບປານໃດ ຫວານ. ຍຳເອົາເນາະ ບໍ່ຂູດເອົາ ມີເຫຼັກຂູດ ບໍ່ເຫຼັກຂູດ ຂູດເອົາ ບໍ່ແຊບ ມັນຂູດ ມັນຍາວ. ຍຳເອົາ ມີແຕ່ຊອຍເອົາແຊບ. ບໍ່ໃສ່ກະຢ່າເຫຼັກຂູດ ເອົາພ້າຂູດເອົາ. ເຮັດແນວໃດ? ເອົາພ້າ ຍຳ ຍຳ ຍຳເອົາ ຍຳໃສ່ພ້າ. ເອີ ຍຳພ້າແລ້ວກໍຂູດ ເອົາພ້າຂູດເອົາ. ໂດຍ ໂດຍ ບໍ່ ເຫຼັກຂູດບໍ່ແຊບ. ເຫຼັກຂູດອະບໍ່ແຊບ. ເຫຼັກ ເອີ ເຫຼັກຂູດແລ້ວມັນຕອນຍາວເດ້ ມັນຍາວ. ຂ້ອຍບໍ່ມັກ ບໍ່ມັກ. ເອີ ອໍ ສ່ວນຫຼາຍສຸເຈົ້າເອົາເຫຼັກຂູດເອົາເນາະ. ງ່າຍຢູ່ ແຕ່ມັນບໍ່ແຊບ ມັນບໍ່ຄັກ. ຍຳເອົາຂູດເພີ່ມບໍ່ຈັກເລີຍ. ເອີເນາະ ເອີ ໝາກຫຸ່ງເຫີມ. ເອີ ເບິ່ງໜຶ່ງດິບ ດິບຢູ່. ເດ້ ເຮືອນຂ້ອຍຫັ້ນໝົດແລ້ວ. ຮະ? ເຮືອນຂ້ອຍຫັ້ນໝົດແລ້ວ. ເອີ. ຄົນນ້ອຍກິນຫຍັງ? ກິນຫຍັງ? ເຈົ້າກິນຫຍັງໃນປາກເຈົ້າ? ຜັກ. ເພິ່ນເວົ້າບໍ່ເປັນເນາະ. ເອີ ເວົ້າແບບເວົ້າພາສາຊາວບ້ານເພິ່ນເອງຫັ້ນແຫຼະພີ່ນ້ອງ. ຜັກກະຫຼ່ຳປີ. ຜັກກະຫຼ່ຳປີ. ເວົ້າດູ ຜັກກະຫຼ່ຳປີ. ເປັນຕາສະບາຍດີ. ໂອເຄ ສ່ຳນີ້ກໍໄດ້ແຫຼະ. ບໍ່ມີໝາກນາວເນາະ. ໝາກນາວບໍ່ມີ. ເອີ. ນ້ຳຕານ. ຕານ. ໂອເຄ ບໍ່ເປັນຫຍັງນ້ອງ. ດຽວການເສຍຕ້ອງນ້ອງໄປຊື້ ວ່າເພິ່ນວ່າງ. ອ້າວ ຫຼົບ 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 ຊິພັດ ຄົນຊິປິວແຫຼະ. ເຂົ້າອັນນັ້ນເດີ ຢ່າຍ່າງອອກໄປນອກຫຼາຍ ລົມພັດຫົວທຸຍເດ້. ເບິ່ງເຮືອນເຈົ້າຫະ ໝົດແລ້ວ ນາງໄກ່ທອງ. ປ້າ ຜູ້ພີ່ນ້ອງລົງແລ້ວ. ໄກ່ທອງຄັນທົວຫະ. ເຫັນບໍ່ ເຮືອນເຈົ້າລົງແລ້ວ ເຫັນບໍ່? ຂຶ້ນໄປແມ ຂຶ້ນໄປມັດເຈົ້າ ເຮືອນເຈົ້າເດ້ຫະ ຂຶ້ນໄປມັດໄປ. ນີ້ໄປສອງຄົນ ນ້ອງຫຍັງກ່ອນນ້ອຍໆ ມົກເນາະ. ເອີ ນ້ອງໄກ່ທອງ ນ້ອງໄກ່ເງິນ ເອົາປ່ຽນຊື່ໃໝ່ພີ່ນ້ອງ ນ້ອງໄກ່ເງິນ. ໝາກກະທິນອ່ອນ ບໍ່ມີບໍ່? ຍອດມັນກໍໄດ້ເນາະ ຖ້າບໍ່ມີໝາກມັນເນາະ ເອົາຍອດມັນກໍໄດ້ ກິນຍອດມັນ. ເອົາຂຶ້ນໄດ້ ໄດ້ຂຶ້ນນະ ໄດ້ກົກບູ ກົກບູ ກົກ ກົກ ກົກກະທິນ. ອ້າວ ພີ່ນ້ອງເອີຍ ກຳລັງຕຳບາດນີ້ເນາະ. ຕຳປົກເປັກປົກເປັກ ເອົາໝາກນາວ ແລ້ວກະໝາກເລັ່ນ ນ້ຳຕານມາແລ້ວ ພີ່ນ້ອງເນາະ. ບໍ່ນ້ອຍກໍພວນອອກໄປຊື້ໝາກນາວກິນ ກໍເລີຍຕຳ. ກອດຊີ້ໜ້ອຍໜຶ່ງ. ໝາກກະຖິນ ນີ້ ເອົາໝາກກະຖິນ ນີ້ ນີ້ຕົວອ່ອນນີ້ ນີ້ຕົວນີ້ອ່ອນ ນີ້ ອ່ອນ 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 ຄັກແຕ່ເຫັດອັນນີ້ແຫຼະ ນີ້ ນີ້ ເຮັດໃດໄດ້ກິນເຫັດອັນນີ້ ຮະ ເຮັດໃດໄດ້ກິນ ຕົ້ມ. ຈັກເຫັດເຜິ້ງຫຍັງອັນນີ້ ບໍ່ມີມີດບໍ່? ມີແຕ່ພ້າ. ທາງນ້ອງ ນ້ອງຫຍັງກໍຊື່ເຈົ້ານະ? ເຈົ້າຊື່ໃດ? ຊື່ເຈົ້ານະ? ຊື່ນ້ອງລຸຍ. ລຸຍ ລຸຍ ໂດຍ ໂອເຄ ທາງອັນສະລຸຍເພິ່ນມາຕຳໝາກຫຸ່ງພີ່ນ້ອງ. ໂອ້ ໃສ່ສອງໝາກເລີຍເນາະ ໂອເຄ ຈັດໄປ. ໂອ້ຍ ສຽວມືເດ້ ຢ້ານບາດມື. ອັນນີ້ໜໍ່ໄມ້ນີ້ເນາະ ໂດຍ ພາກັນໄປຫາມາກິນ. ກໍຫອມໝາກນາວກຸ້ມໆ. ໄປແລ້ວນ້ອງກະທອງ ກິນແລ້ວເຂົ້າ. ໂອ້ ອັດແໜ້ນແທ້ນີ້ ເຮັດໄດ້ນະ. ໄຂໄປທາງຜົວບັດນີ້ ປົກກະຕິໄຂໄປທາງພຸ້ນນະ. ບໍ່ມີບ່ວງບໍ່? ຜູ້ບ່ວງຢູ່ກະຊາມພຸ້ນ ເບິ່ງດູ. ບໍ່ມີຊ້ຳ ເດ້ ນຳນ້ອງໄກ່ທອງນະ. ເຕັມບ່ວງ ຫົວຫຼົ່ນເບິດເດ້ ໃສ່ແປ້ງນົວຫຼາຍ ຫົວຫຼົ່ນ. ແປ້ງນົວ ມັນເປັນກ້ອນບໍ່? ມັນເຈາະແລ້ວນີ້ ກິນເດີ ມັນອອກ ເປັນໃດ? ຫວານໂພດບໍ່? ຫວານໂພດ ຢ່າມັນ ຫວານເນາະ. ສົ້ມຜັດຫວານ ສົ້ມໆ ສົ້ມໆ ສຽວຂະໜາດເນາະ ລົງກະດວກຄລວກ ຄລວກ ຄລວກ ປາດ ໂອ້ ແປ້ງຍັງບໍ່ໄດ້ຕອກ ບໍ່ຫັກບໍ່ນີ້ ຄືກົງເບິດເລີຍນີ້ ແປ້ງມັນນັ້ນນະ ດຶບເດິງ ດຶບເດິງ ພີ່ນ້ອງເອີຍ ລົງກະລົງແບບຊີ້ເລີຍ. ມາພີ່ນ້ອງ ກຳລັງຕຳ ໃຈກິນ ນ້ອງກະທອງຊີມເບິ່ງ ຈັກໜ້ອຍ ແຊບຢູ່ສະບາຍ ມີບ່ວງ ເຄິ່ງເດີ ຄົກ ຄົກຄອມຫ້ອຍ ຮຽບຮ້ອຍແລ້ວ ສອດຕາລາງເລີຍ. ສັບເອົາແຕ່ ສັບເອົາແຕ່ບ່ວງ ໃຫ້ໄມ້ເບິ່ງບ່ວງ ເອີເດີ ອາຕາແຕ່ບ່ວງປືດ ເອີ ລະບໍ່ ເອີ ຕາບ່ວງປືດ ລະບ່ວງປືດ ເອົາລະບໍ່ ເດັກປືດຈ້າງ. ສ່ວນ ຈັດໄປນ້ອງໄກ່ທອງ ຊີມເບິ່ງ ປຶບ ເປັນໃດ? ແຊບແລ້ວ ເອົາໄປ ຈັດໄປ. ນີ້ມີຕົ້ມໄກ່ແກງໄກ່ພ້ອມພີ່ນ້ອງເອີຍ. ມື້ນີ້ກິນເຂົ້າກັບນ້ອງໆເພິ່ນກ່ອນ ມີໝາກກະຖິນພ້ອມ ຕຳບັກຫຸ່ງ ບາ ເຂົ້າກັນໂລດແລ້ວແບບນີ້. ໂອ້ ຄົນນ້ອຍກໍຍໍແຍ ຍໍແຍ ຍໍແຍ ຈັກເພິ່ນເວົ້າອີຫຍັງ ຍໍແຍ ຍໍແຍ. ດອຍ ດອຍ ເຈແຄ ດອຍ. ມາພີ່ນ້ອງ ບາດນີ້ ໃນທີ່ສຸດກໍແລ້ວເປັນທີ່ຮຽບຮ້ອຍພີ່ນ້ອງ ຕຳໝາກຫຸ່ງກັບແກງໄກ່ ມາເດີ ມາເດີ ເບິດສຸຄົນ ກິນເຂົ້າ ກິນເຂົ້າ ມາ ມາ ກິນນຳກັນ ມາ ມາຊ່າງ ມາ ກິນເຂົ້າ ຊີມກ່ອນພີ່ນ້ອງເອີຍ ຜູ້ໃດກໍຄືງຽບແທ້ນີ້ເນາະ ເອົ້າ ໝາກຫຸ່ງເຫີມຫວາ ໄດ້ຢູ່ ໄດ້ຢູ່ ເອົາລອງລຸຍຕຳ ມາ ເຂົ້າມາ ມາ ມາ ກິນແລ້ວ ກິນແລ້ວນະ ແຊບຢູ່ ແຊບຢູ່ ຕຳໝາກຫຸ່ງກໍໄດ້ ເອົ້າ ເປັນໄດ້ນະ ມັນໜາວ ດັງໄຟໃຫ້ມັນ ໄຟມີອາຖານມາດັກ ອໍ ຄອບຢູ່ບໍ່? ເນາະ ເດີພີ່ນ້ອງເດີ ເດີພີ່ນ້ອງ ກິນ ຕຳບັກຫຸ່ງ ໄກ່ ໄກ່ ກິນເຂົ້າກ່ອນ ມາ ມາ ກິນຫຼາຍໆຄົນແຊບເນາະ ແມ່ນ ກິນຫຼາຍຄົນແລ້ວແຊບ ມາ ມາ ເກືອບຕາ ເກືອບຕາ ເນາະພີ່ນ້ອງ ຖືວ່າກິນເຂົ້າສຳເລັດເສັດສິ້ນພີ່ນ້ອງເນາະ ຕຳບັກຫຸ່ງແກງໄກ່ ຖືວ່າໂອເຄພີ່ນ້ອງເນາະ ກິນເຂົ້າແບບຂອງສົດໆ ພີ່ນ້ອງເນາະ ໄກ່ລາດຫັ້ນນະ ກິນກັບຂອງສົດໆ ຕຳບັກຫຸ່ງສົດໆ ພີ່ນ້ອງເອີຍ ຖືວ່າມັກສຸດແລ້ວພີ່ນ້ອງເອີຍເນາະ ອາຫານປູປາໜ້ານ້ຳແນວສົດໆ ໂອ້ຍ ທາງນີ້ກະມີບັນຫາພີ່ນ້ອງເອີຍເນາະ ບໍ່ຮູ້ວ່າອີ່ຫຍັງມີບັນຫາ ສະຕາດບໍ່ໄດ້ ຕອນນີ້ເພິ່ນກຳລັງນຳສ້າງພີ່ນ້ອງເອີຍ ຕອນນັ້ນກະມີບັນຫາທາງນ້ຳພີ່ນ້ອງເອີຍ ຄະແນນນ້ຳຍັງແກ້ໄຂໄວ ແຕ່ວ່າເລື່ອງຈັກເຄື່ອງຍົນນີ້ເນາະ ຢາກຍາກໜ້ອຍໜຶ່ງພີ່ນ້ອງເອີຍ ມີບັນຫາແລ້ວ ແຕ່ວ່ານ້ຳຍັງ ນ້ຳບໍ່ຂາດ ຄົນຫຼາຍ ແຕ່ວ່າມີບັນຫາທາງລົດ ທຸກສິ່ງທຸກຢ່າງພີ່ນ້ອງຕ້ອງມີບັນຫາ ຕ້ອງໄດ້ແກ້ໄຂເນາະ ກໍບໍ່ຮູ້ວ່າມື້ໃດຊິແລ້ວພີ່ນ້ອງເອີຍ ກໍເບິ່ງຕິດຕາມກັນໄປຍາວໆ ຕອນນີ້ກໍເປັນເວລາຢູ່ 12 ໂມງ 58 ນາທີ ກໍຊິຮອດບ່າຍໂມງແລ້ວເນາະ ກໍເປັນເວລາຖ້າ ເປັນການຖ້ານ້ຳບາດານພີ່ນ້ອງເອີຍ ນ້ຳບາດານມີບັນຫາ ກະພຸ້ນແຫຼະເນາະ ຊ່າງກຳລັງມາພີ່ນ້ອງເອີຍ ກຳລັງລໍຖ້າຊ່າງ ໂອ້ ລົມ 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 ພີ່ນ້ອງເອີຍ ລົມແຮງ ລົມແຮງ ກຳລັງຝັງລາກຫົວ ມື້ນີ້ບ່າວລາກໍຊື້ຜ້າກະຕາດມາພີ່ນ້ອງເນາະ ຊື້ຜ້າກະຕາດມາ ມາແອ້ມຜາຊົ່ວຄາວ ເພາະບໍ່ໃຫ້ລົມພັດວ່າຊັ້ນພີ່ນ້ອງເອີຍເນາະ ຜ້າກະຕາດ ຈັກແຜ່ນພີ່ນ້ອງເນາະ ຄືຊິຫຼາຍແຜ່ນເຕີບ ຜ້າກະຕາດແອ້ມເຮືອນລາວ ນ້ອງໄກ່ທອງ ຈັກແຜ່ນນີ້ ຮູ້ບໍ່ຈັກແຜ່ນ? ຮູ້ຈັກແຜ່ນ? ນ້ອຍເພິ່ນ ຊື່ເຈົ້າແນວໃດ? ເຈົ້າຊື່ຫຍັງ? ຊື່ຫຍັງ? ເຈົ້າຊື່ຫຍັງເກາະ? ຊື່ມົກບໍ່? ເຮີ້ຍ ໄປແລ້ວ ໄລ່ໄປເລີຍ ໄລ່ໝາກຕະຫຼູດໄປເລີຍ. ດຶງມາອີກແລ້ວ. ມືດລົມມືດຝົນແຮງພີ່ນ້ອງເນາະ. ໂອ້ ເພິ່ນຍັງໜ້າກາກເອລຽນກໍມີບາດນີ້ ຕາຍ ຕາຍ ໄປປ່າຊິບໍ່ປົບບໍ່ນີ້ ໄປຫາໜໍ່ໄມ້ແລ່ນເລີຍ ໃສ່ໜ້າກາກເອລຽນ ໜ້າກາກຜີເຜດ ໜ້າກາກເອລຽນ. ລໍຖ້າພີ່ນ້ອງ ລໍຖ້າທາງຊ່າງເພິ່ນມາກ່ອນ. ນ້ຳບາດານມີບັນຫາພີ່ນ້ອງເນາະ. ພຸ້ນແຫຼະ ຖ້າວ່າເພິ່ນໄດ້ຊິມາອັບເດດໃໝ່ອີກພີ່ນ້ອງເອີຍເນາະ. ໜາວແຮງເນາະ ຜິງໄຟ ມື້ນີ້ໜາວພີ່ນ້ອງ. ໂອ້ ມືດຄຶ້ມເລີຍ ມັນລົມແຮງ. ໃຄດອກ ແຖວນີ້ກໍມີໄມ້ຫຼາຍຢູ່ດອກ. ໄໝ້ຫຼາຍກະແຫ້ງລົມແຫ້ງແຮງ. ໄມ້ມາຈູດ. ຫຼັງຄາກະຄືຊິມຸງບໍ່ໄດ້ແຫຼະມື້ນີ້ນະ ລົມພີ່ນ້ອງເນາະ. ຫຼັງຄາມື້ແລງກໍໄດ້ເອົາເຊືອກມັດອີກພີ່ນ້ອງເນາະ. ນອນກິນໝອກພີ່ນ້ອງເອີຍ ມີແຕ່ໝອກເຕັມເລີຍ. ບາດນີ້ພາກະບົກບາດນີ້ ໝົກກິນແຊບ ຂົ້ວກິນ ຂົ້ວກິນກັບເຂົ້າ. ອໍ ແຕ່ເພິ່ນມາແຕ່ໃສອັນນັ້ນເນາະ ແຕ່ເພິ່ນໄດ້ຫຍັງມານະ ຖືສຽມຖືຫຍັງມາ. ໄປເກັບມັນໃນໃສນີ້ ໝາກບົກນີ້ ໃນຕົ້ນມັນ ແຖວນີ້ບໍ່? ຜ່າຫຼາຍໆ ແລ້ວຂົ້ວ ຂົ້ວແຊບ ຂົ້ວ ຜ່າເບິດນີ້ ເບິດເທົ່ານີ້ບໍ່? ຜ່າຂົ້ວ ຜ່າຂົ້ວ ຂົ້ວໝາກບົກ ເອົາມາຂົ້ວ ຂົ້ວກິນແຊບ. ຂົ້ວ ຂົ້ວ ຂົ້ວໃສ່ເກືອ ຂົ້ວໃສ່ເກືອ ແປ້ງນົວ ໝາກພິກ ຂົ້ວໝາກກະບົກ. ໃຜຊິກ້າກິນນຳບາດນີ້? ກິນບໍ່ນ້ອງໄກ່ທອງ? ຮະ? ດຽວຊິຂົ້ວໃສ່ປາແດກ. ໄກ່ທອງບໍ່ກິນ ອ້າຍວ່າຂົ້ວໃສ່ປາແດກພ້ອມ. ແກງໝາກກະບົກກິນ. ມີກໍມີໄຟຢູ່ພີ່ນ້ອງ ບໍ່ໄດ້ຂົ້ວເລີຍ. ໂອເຄເນາະພີ່ນ້ອງ ກະພົບພໍ້ກັນ EP ໜ້າພີ່ນ້ອງເນາະ. ຕອນນີ້ກໍໃນລະຫວ່າງລໍຖ້າທາງເພິ່ນ ຊ່າງເພິ່ນມາແປງອັນລົດນ້ຳບາດານຢູ່ພີ່ນ້ອງເນາະ. ກະເຈີກັນ EP ໜ້າພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.